ສະບາຍດີເນາະທຸກຄົນ ເຂົ້າສູ່ຊ່ອງບ່າວຕົ້ນຄົນສວນເນາະ. ມື້ນີ້ເຮົາກໍຊິມາພາທຸກຄົນມາເບິ່ງວິທີເທັກນິກການແຕ່ງກິ່ງທຸລຽນນ້ອຍເນາະ ເພື່ອໃຫ້ມັນເຕີບໂຕ. ອັນນີ້ຕົ້ນນີ້ເຮົາຍັງບໍ່ທັນແຕ່ງເນາະ ດຽວເຮົາກໍຊິພາພີ່ນ້ອງມາແຕ່ງກິ່ງທຸລຽນອອກ ກໍຊິພາພີ່ໆນ້ອງໆມາເບິ່ງວິທີການແຕ່ງກິ່ງທຸລຽນ ມາເບິ່ງນຳກັນເນາະພີ່ນ້ອງເນາະ ວ່າເປັນຈັ່ງໃດ. ເຫັນບໍ່? ນີ້ ອັນກັນເນາະທຸກຄົນ. ອັນນີ້ວິທີການແຕ່ງເຂົາອອກເນາະທຸກຄົນເນາະ. ເທັກນິກດີໆ ຝາກພີ່ຝາກນ້ອງເນາະ ຈາກ ນີ້ ມັນໜາເກີນ ອັນນີ້ເອົາອອກກໍໄດ້ເນາະ ເພາະວ່າມັນຊິເປັນຊົງກະໂດງ ມັນຊິເປັນສອງຍອດເນາະທຸກຄົນ. ນີ້ໃຫ້ມັນເຫຼືອຍອດດຽວ ເອົາອອກເລີຍ. ອັນນີ້ກິ່ງນີ້ມັນຊ້ອນກັນເນາະ ມັນຊ້ອນກັນນີ້ກໍຕ້ອງເອົາກິ່ງໃດກິ່ງໜຶ່ງກໍເອົາອອກເນາະທຸກຄົນ. ເອົາອອກ ເອົາກິ່ງກາງອອກເນາະ ໃຫ້ມັນຫ່າງກັນລະຫວ່າງກິ່ງເນາະ ບໍ່ໃຫ້ມັນຊ້ອນເກີນໄປ. ນີ້ເນາະ ນີ້ເນາະ ຄລິບນີ້ເນາະທຸກຄົນເນາະ. ເອົາ ຄຳວ່າຄລິບນີ້ມີປະໂຫຍດກໍຝາກກົດໄລ້ ກົດຕິດຕາມ ຊ່ອຍເປັນກຳລັງໃຈໃຫ້ບ່າວຕົ້ນຄົນສວນທຸລຽນນີ້ເນາະ ພີ່ນ້ອງເນາະ. ຂໍຂອບອົກຂອບໃຈໃນຄລິບນີ້ເນາະ.